ສະບາຍດີທຸກຄົນ ມື້ນີ້ເຮົາຊິມາເບິ່ງການແຕກຕ່າງລະຫວ່າງຄົນພິການສາຍຕາກັບຄົນບໍ່ພິການຫຼິ້ນຄີບອດເນາະ. ຄົນບໍ່ພິການເຂົາເຈົ້າຈະຫຼິ້ນສ່ວນຫຼາຍແມ່ນເປັນໂຟເດີເນາະທຸກຄົນເນາະ. Home. Demo. Demo menu. ໂອ້ Demo. Home. ນີ້ເນາະ ສ່ວນຫຼາຍເພິ່ນຈະເອົາຈັງຫວະມ້ຽນນີ້ແບບ Style. ແບບເປັນໂຟເດີຈັ່ງຊີ້ນະທຸກຄົນ ນີ້ເນາະ ແລ້ວກໍໝູນເອົາເນາະ ຫຼືວ່ານີ້ເນາະ ຫຼືວ່າຈ້ຳເອົາໃນໜ້າຈໍນີ້ກໍໄດ້ເນາະ Loading. ເນາະ ມັນແລ້ວມັນເນາະ Up. ນີ້ເນາະ ແລ້ວໂຟເດີຈັງຫວະນະ ສົມມຸດວ່າ ຂໍອະນຸຍາດເດີອາຈານເສີມ ເອົາໂຟເດີເພິ່ນມາເນາະ ປະມານນີ້. ສົມມຸດວ່າເຮົາຢາກໄດ້ຈັງຫວະຢູ່ໃສ ເຮົາກໍມີແຕ່ຄລິກໄປຫາ ເລື່ອນໄປຫາຈັ່ງຊີ້. Loading. ຕົວຢ່າງວ່າ ນີ້ເນາະ ຫຼືວ່າເພິ່ນກໍຈະໝູນໄປເລີຍເນາະ ໝູນຕົວນີ້ໄປເລີຍ ນີ້ ແລ້ວກໍກົດ Loading. ປະມານນີ້ເນາະ. Loading. ປະມານນີ້ເນາະ. Loading. Loading. ສົມມຸດວ່າເພິ່ນຢາກໄປຫາໂຟເດີໃໝ່ ເພິ່ນກໍກົດຍ້ອນກັບເນາະ ແລ້ວກໍໝູນໄປຫາຈັ່ງຊີ້ເນາະ. ຢາກໄດ້ຕົວໃດເພິ່ນກໍກົດໂອເຄເອົາຫັ້ນນະ. ບາດນີ້ມັນຈະມາຕ່າງກັບເຮົາຄົນພິການເນາະ. ເຮົາຄົນພິການເຮົາຈະໃຊ້ເປັນ Regis Bank ເນາະ. ນີ້ນະ ພວກເຮົາຈະໃຊ້ເປັນແບບນີ້ເນາະ. ນີ້ໃນໜ້າຈໍນີ້ນະ ມັນຈະເປັນແບ່ງລະແປດປຸ່ມ ແບ່ງລະແປດຈັງຫວະເນາະ. ເຮົາຈະສຽບໃສ່ແປດປຸ່ມຕົວນີ້ເນາະ. ຕົວຢ່າງວ່າ ປະມານນີ້ ນີ້ ແລ້ວກໍຕົວນີ້ ນີ້ ແລ້ວກໍຕົວນີ້ ແລ້ວກໍນີ້ ນີ້ ນີ້ເນາະ. ຖ້າວ່າເຮົາຢາກໄປຫາຈັງຫວະໃໝ່ເນາະ ຖ້າວ່າເຮົາກະຈະເລື່ອນຢູ່ບວກນີ້ກໍໄດ້ເນາະ ແບບ Registration bank ໄປແບ່ງຕົວໃໝ່ເນາະ ຫຼືວ່າເຮົາຈະເລື່ອນຢູ່ບ່ອນນີ້ກໍໄດ້ເນາະ ນີ້ເນາະ. Loading. ນີ້ ກົດຕົວນີ້ມັນກໍຈະໄປເນາະ ຄວາມໝາຍມັນໄປເປັນແບ່ງເນາະ. Loading. ແລ້ວເຮົາກໍມາກົດປຸ່ມນີ້ຄືເກົ່ານະ. Registration bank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 . ກໍຈະປະມານນີ້ ຫຼືວ່າເຮົາຊິຈ້ຳໃນຈໍກໍໄດ້ເນາະ. Loading. ນີ້ນະທຸກຄົນ. ມັນກໍຈະເປັນ Loading. ມັນຈະເປັນແບບນີ້ເນາະ. ນີ້ຕົວຢ່າງວ່າ ມັນກໍຈະມີໃນແປດປຸ່ມນະ ມັນຈະມີຈັງຫວະເລີຍເນາະ. ຖ້າວ່າເຮົາມາຊູນຢູ່ໜ້າຈໍນີ້ກໍມັນບໍ່ເປັນຫຍັງເນາະ ມັນບໍ່ໄປເນາະ. Loading. ມີແຕ່ມັນກໍຈະໂຫຼດເປັນແບ່ງເນາະ ມັນກໍຈະບໍ່ໄປເນາະ. ຫຼາຍຄົນ ຄົນພິການສາຍຕາກັງວົນວ່າ ຢ້ານເວລາຊູນໃນໜ້າຈໍແລ້ວມັນຈະໄປ ມັນບໍ່ໄປເນາະ. Loading. ນີ້ເດ້ ມັນກໍ ເວລາເຮົາຊູນມັນກໍຈະໂຫຼດເປັນແບ່ງເນາະ. Loading. ນີ້ Loading. ນີ້ ນີ້ ສົມມຸດວ່າເຮົາຊິ Registration bank pop up. Registration bank. ເຮົາຈະກົດເປັນພາກກໍໄດ້ຄືກັນເນາະ ເພາະວ່າມັນກໍມີພາກຄືກັນເນາະ ເປັນພາກຄ້າຍໆຄື 970 975 ທົ່ວໄປນັ້ນແຫຼະເນາະ. Registration bank ເພາະແຕ່ວ່າຢູ່ນີ້ມັນຈະບໍ່ມີປຸ່ມສອງຂ້າງໜ້າຈໍນີ້ຊື່ໆເນາະ ມີແຕ່ເຮົາສຳຜັດເອົາ. Registration bank. Registration bank. Intro 1 ນີ້ Intro 1 Intro 2 ແລ້ວກະ Main A B C D ແລ້ວກະ Ending Start Stop ປຸ່ມລັອກ ປຸ່ມ Memory ອີ່ຫຍັງຄືກັນເນາະ ແລ້ວກະແປດປຸ່ມນີ້ເນາະ ແລ້ວກະຕົວນີ້ມັນຈະຍ້າຍຈາກຕົວນີ້ເນາະ MIDI-Pad ນີ້ເນາະ ປົກກະຕິຕົວນີ້ມັນຈະຢູ່ບ່ອນນີ້ເນາະ ແລະ ສີ່ປຸ່ມນີ້ມັນຈະຢູ່ຫຍັບມາໃກ້ໆກັບພີ້ເນາະ ອັນນີ້ເຂົາຈະສະຫຼັບຕຳແໜ່ງໜ້ອຍໜຶ່ງ ເຮົາຈະເຊັບສຽງໃສ່ນີ້ເນາະ ໃນສີ່ປຸ່ມນີ້. ຈະປະມານນີ້. Registration bank, registration bank. Registration bank, registration bank. Registration bank pop-up. Registration bank. ກະຫຼິ້ນງ່າຍຢູ່ ສະດວກຢູ່ SX 900 ເດີທຸກຄົນເດີ. ແລ້ວເຮົາກໍຈະມີຕິດສະຕິກເກີໄວ້ເນາະ ເຮົາໝາຍບ່ອນເພື່ອວ່າມືເຮົາ ເວລາເຮົາສຳຜັດ ເຮົາຄວນຈ້ຳບ່ອນນີ້ ບ່ອນນີ້ ອີ່ຫຍັງປະມານນີ້ ນີ້ ບ່ອນທີ່ວ່າເຮົາຈຳເປັນນະ. ກໍຈະປະມານນີ້ ເຮົາຕ້ອງໄດ້ຢູ່ກັບມັນ ຮຽນຮູ້ກັບມັນເລື້ອຍໆ.